ຂ້ອຍເບິ່ງຄລິບເບົາລີ ນອນກໍບໍ່ຫຼັບຄືນນີ້. ເປັນແນວໃດ? ໂອ້ ເຫັນຄືວ່າເບົາລີໄຫ້. ເອີ ໂອ້ຍ ເຈົ້າກໍເບິ່ງຄືກັນ. ພໍ່ຊ່າງກໍນ້ຳຕາຕົກຄືກັນ. ເຈົ້າກໍເບິ່ງຄືກັນບໍ່? ແມ່ນ ເບິ່ງແລ້ວ. ໂອ້ ແລ້ວ ເຮົາກໍ ສອງເທື່ອ ເປັນແນວໃດຊະ? ເຮົາກໍຈົນຕົກໃຈທີແລກຫາ ເຮົາກໍຈ້ຳເຂົ້າໄປເບິ່ງຄລິບ. ແມ່ນ ກໍເຂົ້າໄປເບິ່ງທີແລກຫາ ເບິ່ງແຕ່ຕອນຕົ້ນ ເອົາ ໃຊ່ວ່າພໍເບິດແລ້ວ ວ່າໄດ້ວ່າ ງົງເດ້ນ້ອງວັນໄຊເດ້ເນາະ. ເພາະເພິ່ນເວົ້າວ່າຫ້ອງນ້ຳນີ້ພໍເບິດແລ້ວວ່າ. ປູນຫັ້ນປະມານ 10 ສອບນີ້ກໍອາດຈະຊິພໍຢູ່. ກໍ່ໄວ້ຫັ້ນນະ. ວ່າສະຫຼຸບຕອນນີ້ນີ້ງົບຫ້ອງນ້ຳນີ້ຍັງບໍ່ພໍບໍ່ ຄືແນວໃດ? ວ່າເຮົາເຮັດ ເຮົາທໍ່ແຕ່ປູນເຮົາສັ່ງມານີ້ ເຮົາກໍ່ລົງພື້ນເດ້ ມັນກໍເບິດໄປນຳ ເຮົາໄລ່ ເຮົາຄິດວ່າເບື້ອງຕົ້ນກໍວ່າຊິເອົາທໍ່ໃສ່ ບັດນີ້ເຮົາກໍ່ເຮົາຫຍັງ ມັນກໍຊິເບິດໄປນຳ ກໍຍັງ ມັນເປືອງບໍ່? ມັນເລີຍ ເອີ ມັນເລີຍບໍ່ ເຮົາກໍບໍ່ໄດ້ໄລ່ວ່າອັນນັ້ນນະ ເຮົາບໍ່ໄດ້ໄລ່ເຜື່ອເດ້. ອໍ ບໍ່ໄດ້ຄິດວ່າຊິເຮັດກໍ່ແບບນີ້. ແມ່ນ. ບັດນີ້ລະລົດມາຈົກໃຫ້ ມັນໄປຖາມທໍ່ ເຮັດຮຽບຮ້ອຍເນາະ. ແມ່ນ. ໂອ້ ຫາກະແລ້ວນີ້ແຫຼະ. ຫາກະເທຊ້ຳນີ້ບໍ່? ແມ່ນ ເທກິນນີ້ແຫຼະ. ລູກຊາຍລະເມືອປ້າແຫຼະ. ອ້າວ ເມືອແລ້ວ. ເມືອແລ້ວ ນອນບໍ່ຫຼັບແຕ່ຄືນນີ້ບໍ່? ໂອ້ ຢາກໃຫ້ພໍ່ມາສົ່ງແຕ່ເຊົ້າ ບໍ່ມີມາແຕ່ເຊົ້າມາເອົາ ແລ້ວກໍເມືອ. ໂອ້ ແຕ່ວ່າ ຮຽບຮ້ອຍ. ແມ່ນ. ເມືອແລ້ວ ນີ້ແຫຼະ. ໃຊ່ວ່າຊິຢູ່ຮອດວັນທີອັນນັ້ນ ອັນນີ້ເນາະ. ອັນນີ້ແຫຼະ ຊິຢູ່ຖ້າເດີ. ເອີ ບຸນທະວີກັບແລ້ວພີ່ນ້ອງເອີຍເນາະ. ກັບເຊົ້ານີ້ບໍ່? ແມ່ນ ຫວ່າງໃດນີ້ແຫຼະ ຫວ່າງສວຍນີ້ ໄດ້ລຸງອັນນັ້ນແຫຼະ ມາແຕ່ດົງຢາງມາຊ່ອຍ ແລ້ວກໍເຮັດແລ້ວໄວແດ່ ມີແຕ່ເຮົາກໍຊິຊ່ອຍເຮັດໄປ. ເພິ່ນວ່າເພິ່ນເປັນຫຍັງກໍຄືກັບ? ເຊື່ອຢາກເມືອນີ້ແຫຼະ ຢາກເມື່ອຍ ຈັກ ເພິ່ນອອກໄປ ເປັນຫວັດເປັນຫຍັງ ເຂົາກໍຈິງກໍແທກ. ເອົາຊະ ເຈົ້າ ຂອງກິນເດີ ມີປີ້ງປາດຸກກັບປີ້ງຕັບ ໂດຍ ປີ້ງອົວເດີ. ໂອ້ ຂອບໃຈເດີ ຂອບໃຈຫຼາຍໆ. ໂດຍ ໂດຍ ເປັນຫຍັງ ເອົາໄວ້ໃຫ້ຢູ່ກິນ. ໂດຍ ແລ້ວລູກຊາຍເມືອແລ້ວປານນີ້ ເມືອກັບບ່າວວີ ຮອດແລ້ວຕິ? ແມ່ນ. ເອົ້າ ເຮັດຫຍັງເດ້ຫັ້ນນະເນາະ. ເບິ່ງ ເບິ່ງ ມາ ເຮັດຫຍັງ ເຮັດຫຍັງ? ອ້າວ ສະບາຍດີ ສະບາຍດີ ພໍ່ຊ່າງ. ນີ້ໄດ້ເສົາມາເພິ່ນ. ເອີ ເຮັດເສົາດິນບໍ່ນີ້? ເອີ ຈະເທໄວ້ວະ ມັນເຫຼືອແລ້ວກະເຫຼັກມັນເຫຼືອແດ່ ແຕ່ໂຕເກົ່າ ເພາະວ່າເປັນຫຼັກນະ. ເອີ ຈັກເຮັດທາງເດ້. ພໍຊິເຮັດຮົ້ວ ເຮັດຮົ້ວຂັ້ນເນາະ. ແມ່ນ ຮົ້ວປູກຝັງເພິ່ນຢູ່ຜູ້ດຽວ ເພິ່ນ ເພາະວ່າສະບາຍເດ້. ເອີ ເວົ້າງ່າຍໆກະ ແມ່ນ ກັນອະນາຄົດ ແມ່ນ ເພື່ອລຸ້ນລູກລຸ້ນຫຼານເນາະ. ແມ່ນເນາະ. ເຄີຍມີໄດ້ ເພິ່ນຂ່າວວ່າເພິ່ນຊິໄດ້ລູກນ້ອຍເດ້. ຮະ ເຮັດຮົ້ວໃຫ້ເພິ່ນ. ເຮັດຮົ້ວ ເອີ ປ້າ ຈົນລົ້ນຄັກເລີຍ. ສະບາຍດີເດີ. ໂດຍ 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 ໂດຍ. ປ້າ ໂດຍ ແດດເນາະ. ແມ່ນ ໂດຍ. ຂ້ອຍເບິ່ງຄລິບເບົາລີ ນອນກໍບໍ່ຫຼັບຄືນນີ້. ເປັນແນວໃດ? ໂອ້ ເຫັນຄືວ່າເບົາລີໄຫ້. ເອີ ໂອ້ຍ ເຈົ້າກໍເບິ່ງຄືກັນ. ພໍ່ຊ່າງກໍນ້ຳຕາຕົກຄືກັນ. ເຈົ້າກໍເບິ່ງຄືກັນບໍ່? ແມ່ນ ເບິ່ງແລ້ວ. ໂອ້ ແລ້ວ ເຮົາກໍ ສອງເທື່ອ ເປັນແນວໃດຊະ? ເຮົາກໍຈົນຕົກໃຈທີແລກຫາ ເຮົາກໍຈ້ຳເຂົ້າໄປເບິ່ງຄລິບ. ແມ່ນ ກໍເຂົ້າໄປເບິ່ງທີແລກຫາ ເບິ່ງແຕ່ຕອນຕົ້ນຫາ ເບິ່ງປະມານ 1 ນາທີ ແລ້ວເບິ່ງຕອນຕົ້ນມັນຫາ ແມ່ນໆ ກໍອ້າຍເພິ່ນກໍເວົ້ານັ້ນນີ້ຊື່ ແຕ່ບັດນີ້ນ້ອງບໍ່ໃສ່ໄດ້ເລື່ອນໄປຮອດທາງກາງ ເພິ່ນໄຫ້ພີ່ນ້ອງເນາະ. ເອົ້າ ວະ ອ້າຍລາວເປັນຫຍັງວະ ຄືວ່າຕົກໃຈ ລາວເປັນຫຍັງວະ. ແຕ່ເກົ່າ ຈັ່ງກັບມາເບິ່ງຄລິບ ແມ່ນ ອັນ ຈົນເບິດພີ່ນ້ອງເອີຍ. ບັດສຸດທ້າຍເດ້ ບັດນີ້ສະຫຼຸບວ່າແນວໃດ? ຄືວ່າຕອນນີ້ນີ້ຢູ່ຫ້ອງ ICU ວ່າ ມື້ຄືນນີ້ໄດ໋ ແຕ່ວ່າຕອນນີ້ນີ້ບໍ່ຮູ້ວ່າເປັນແນວໃດແດ່ ເພາະວ່າເພິ່ນວ່າ ເບິ່ງແລ້ວເພິ່ນບໍ່ຈະກ້າວຄລິບນະ. ອອກແຕ່ຕອນເພິ່ນໄຫ້ຫັ້ນແຫຼະ ຂ້ອຍກໍ ໂອ້ ວ່າ ອີ່ຕົນເນາະ ເຫັນຄົນອື່ນໄຫ້ໄດ້ບໍ່ ເພິ່ນໃສ່ ບັດນີ້ ແມ່ນ ຖືກເບົາລີໄຫ້ບັດ ໂອ້ຍ ພໍ່ຊ່າງວ່າ ຈັກເຮັດໄດ້ວະ. ເຈົ້າ ກະແບບບໍ່ເຄີຍເຫັນອ້າຍເພິ່ນໄຫ້ວ່າຊັ້ນເນາະ ເວົ້າງ່າຍໆກະ ໄດ້ຍິນແຕ່ສຽງຫົວເພິ່ນ ໄດ້ຍິນແຕ່ສຽງຫົວ ຄືອີ່ຫຼີນີ້ແບບ ໂດຍ ບໍ່ເຄີຍເລີຍແຫຼະພີ່ນ້ອງ ຄືນ້ອງບັດໄຊຍັງບໍ່ເຄີຍເຫັນ ພໍ່ຊ່າງເວົ້າມານ້ຳຕາຍັງຢາກໄຫຼພຸ້ນນະ. ຂ້ອຍນຳເພິ່ນເດ້ ນັ່ງຢູ່ຫັ້ນລະ ມັດເຫຼັກເຮັດກອກແກກໄປ ຢ່າໃຫ້ມັນແຈ້ງ. ແມ່ນ ເຮົາກໍຍັງອັນ ຈົນຕາກ້ຳໜ່ວຍນ້ຳ ມື້ຄືນນີ້ກໍເອົາອອກມານັ່ງເບິ່ງຄລິບເພິ່ນຢູ່ ແລ້ວກໍອັດຄລິບຢູ່ມື້ຄືນນີ້ກໍໄດ້. ແມ່ນ ເຮັດຮົ້ວໃຫ້ເພິ່ນ ເພາະວ່າເຮົາປູກເຄື່ອງປູກຂອງເດ້ ມາບັດພໍໄດ້ເກັບ ລວກຜັກລວກຫຍ້າຊິຫວ່ານໄປນຳມື້ນີ້ແຫຼະ ເຮັດ ໂດຍ ໄປນຳ ໂດຍ ແຕ່ວ່າເສດເສົາປູນເບິດເລີຍບໍ່ ຄືວ່າໂຕນັ້ນເປັນໄມ້? ບໍ່ ໂຕນັ້ນຫັ້ນເສດໃຊ້ໄມ້ໄປກ່ອນ ບໍ່ທັນເວົ້າໄດ້ ບໍ່ໃຊ້ອັນນີ້ ແຕ່ວ່າໂຕນີ້ນີ້ເອົາເສົານີ້ເສົາດຽວຊື່ ແມ່ນໆ ຈຸດຂອງມັນຫັ້ນນະ. ມັນເບິດແລ້ວໄດ໋ ງົບກໍດີ ຫ້ອງນ້ຳມັນຈັກຊິຂັ້ນຕອນຮອດໃສແລ້ວນີ້ນະ ໄປເບິ່ງປູນໂຍ ມັນຊິເບິດງົບແລ້ວຈັກໜ້ອຍ. ຫ້ອງນ້ຳເບິດເລີຍກໍໂຍ ມີແຕ່ຫຼັງຄານີ້ແຫຼະບາດນີ້ນະ ຍັງເທນັ້ນແລ້ວ ເຮົາກໍ ເອົາ ໃສ່ວ່າພໍເບິດແລ້ວ ວ່າໄດ້ວ່າ ງົງເດ້ນ້ອງວັນໄຊເດ້ເນາະ. ບໍ່ ປູນເພິ່ນເວົ້າວ່າຫ້ອງນ້ຳນີ້ພໍເບິດແລ້ວວ່າ ປູນຫັ້ນປະມານ 10 ສອບນີ້ກໍອາດຈະຊິພໍຢູ່ ກໍ່ໄວ້ຫັ້ນນະ. ວ່າສະຫຼຸບຕອນນີ້ນີ້ງົບຫ້ອງນ້ຳນີ້ຍັງບໍ່ພໍບໍ່ ຄືແນວໃດ? ວ່າເຮົາເຮັດ ເຮົາທໍ່ແຕ່ປູນເຮົາສັ່ງມານີ້ ເຮົາກໍ່ລົງພື້ນເດ້ ມັນກໍເບິດໄປນຳ ເຮົາໄລ່ ເຮົາຄິດວ່າເບິ່ງເບື້ອງຕົ້ນກໍວ່າຊິເອົາທໍ່ໃສ່ ບັດນີ້ເຮົາກໍ່ເຮົາຫຍັງ ມັນກໍຊິເບິດໄປນຳ ກໍ ມັນເປືອງບໍ່? ມັນເລີຍ ມັນເລີຍບໍ່ ເຮົາກໍບໍ່ໄດ້ໄລ່ວ່າອັນນັ້ນນະ ເຮົາບໍ່ໄດ້ໄລ່ເຜື່ອເດ້. ອໍ ບໍ່ໄດ້ຄິດວ່າຊິເຮັດກໍ່ແບບນີ້. ແມ່ນ ບັດນີ້ລະລົດມາຈົກໃຫ້ ມັນໄປຖາມທໍ່ ທໍ່ໜຶ່ງ 200,000 ບາດ ໄດ້ປ່ຽນແຜນ ປ່ຽນແຜນໃໝ່. ກໍເລີຍວ່າເຮັດແບບນີ້ ກໍເອົາໄປຕາມງົບເຮົານີ້ແຫຼະ ມັນບໍ່ພໍສ່ຳໃດກໍ ແລະສະຫຼຸບຫາ ຕອນນີ້ນີ້ໄດ້ຮອດໃສກະວ່າ? ຄັນວ່າບືນໄດ້ກໍມີແຕ່ກໍ່ໄວ້ ແລ້ວກໍຕັ້ງວົງກົບ ແລ້ວກໍຢ່າແຫຼະ. ບໍ່ໄດ້ໂບກຫັ້ນນະ ໜ້າຈະພໍຢູ່ ອັນແຕ່ກໍ່ ແມ່ນ ຫຼັງຄານີ້ເດ້? ຫຼັງຄານີ້ໄມ້ກັບສັງກະສີຫັ້ນໄດ້. ຫຼັງຄາແຕ່ບໍ່ໂບກ ກັບຫົວສ້ວມນະ. ໂອ້ ຍັງ ສະຫຼຸບທີ່ວ່າຍັງບໍ່ມີນີ້ ຄືຍັງບໍ່ມີປູນໂບກ ແມ່ນ ກັບແຮ່ ກັບຊາຍບໍ່? ແມ່ນ ບໍ່ ແຮ່ຊາຍມີແລ້ວນີ້ເດ້ ນີ້ມັນໜັກ ໂຕນີ້ເດ້ ເຮົາເຜື່ອໂຕນີ້ຫຼາຍໂພດເດ້ ມັນ ຊາຍນີ້ ແມ່ນ ເຮົາມາເລືອກເພື່ອເຮືອນໃຫຍ່ນະ ລົດໃຫຍ່ບໍ່ນີ້? ແມ່ນ ເທົ່າໃດນະ? ໂຕນີ້ຫັ້ນ ຫີນນີ້ 2.7 ລ້ານ ໂຕນີ້ຊາຍນີ້ 1,300,000 ພໍດີ 4 ລ້ານເລີຍຫັ້ນນະ. ໂອ້ ມາບາດດຽວ ພໍແລ້ວ ແມ່ນ ເພາະວ່າກອງບັກໃຫຍ່ນີ້ເຮົາກໍລືມເຫັນເລີຍໄດ໋ນີ້ ບໍ່ໄດ້ເຫັນໄດ໋. ໂດຍ ນັກນຳໂຕນີ້ເນາະ. ແມ່ນ ນັກນຳໂຕນີ້ ເປັນລົດໃຫຍ່ເບິ່ງໂຊກ ແມ່ນ ລົດຈັກລໍ້? ແມ່ນ ໂອ້ ປະມານ ຈັກແມັດກ້ອນ ຫົກລໍ້ 6 ແມັດກ້ອນບໍ່? ຊິແມ່ນ ເພິ່ນເຮັດ ແຕ່ວ່າໃຫຍ່ກວ່າ ໃຫຍ່ແຮງພີ່ນ້ອງເນາະ ເບິ່ງລົດນະ. ກະທຸ່ມເທເຮັດໂຕນີ້ເພື່ອເຮືອນໃຫຍ່ເລີຍຫັ້ນນະ. ເລີຍບາດນີ້ມາເບິ່ງ ເອົ້າ ມາຖາມເບິ່ງ ກວດເບິ່ງເງິນ ໂອ້ ມັນຊິໄດ້ບໍ່? ບາດນີ້ເຮົາກໍຊິຂຶ້ນໂຄງຫຼັງຄາແດ່ ເຫຼືອປະມານເງິນລ້ານປາຍໜ້ອຍໆ ແລ້ວຊິໄປຊື້ປູນຈັກສອງສາມສອບ ພໍໄດ້ກໍ່ຫັ້ນນະ ກໍ່ໄປນຳ ມັນເບິດແລ້ວຊິກໍ່ໄປນຳ. ຄືຕອນນີ້ປູນນະເບິດແລ້ວ ເບິດແລ້ວ ຍັງແຕ່ ບໍ່ພໍຊ້ຳ ຍັງບໍ່ທັນໄດ້ກໍ່ຊ້ຳ ຍັງບໍ່ທັນໄດ້ກໍ່ ຍັງຢູ່ເຄິ່ງໜຶ່ງ ບໍ່ທັນໄປສອບຮອດເຄິ່ງໜຶ່ງ ເຄິ່ງສອບ ແມ່ນ ເຄິ່ງສອບ. ສົມມຸດວ່າກໍ່ນີ້ ມັນຊິພໍບໍ່ສະກໍ່? ບໍ່ພໍ ແລ້ວ ກະວ່າອີກປະມານຈັກສອບອະ ສົມມຸດກໍ່ນີ້ ປະມານຫົກສອບ ກະວ່າຫົກສອບພຸ້ນບໍ່? ແມ່ນ ຫົກສອບ ມີແຕ່ໃຫ້ເມຍຈັບໄກ່ນຳເທົ່ານັ້ນແຫຼະ ບໍ່ໄດ້ກິນແລ້ວຊຸມເຮົາ. ເອົາ ບໍ່ຍາກດອກ. ຈັບໄກ່ເອົາໄປຂາຍເທົ່ານັ້ນແຫຼະເຮີ້ຍ. ເພາະວ່າທາງພໍ່ຊ່າງເພິ່ນແຈ້ງມາຕອນນັ້ນວ່າງົບພໍແລ້ວວ່າຫ້ອງນ້ຳນີ້ເຫຼືອວ່າ ສັ່ງມາຫົກສອບ ມາເບິ່ງທາງນັ້ນທາງນີ້ກໍພໍດີເປັນ 10 ມາເຮັດແລ້ວພັດມັນກໍເປືອງແດ່ຫັ້ນນະ ມາທາງລຸ່ມ ມັນມີໂບກໄດ໋ ເຈົ້າເຫັນແລ້ວບໍ່? ຂ້ອຍໂບກໄປຍັງ ໂບກໃສ? ໂບກອັນນັ້ນແຫຼະ. ໂອເຄ ໄປ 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 ໄປກ່ອນ ດຽວເອົານີ້ກ່ອນ ຍ່າງໄປຖ້າກໍໄດ້ ຍ່າງໄປຖ້າກໍໄດ້ ດຽວເຮົາຕາມໄປ ອະນາໄມແຫຼະ ກວດເບິດແລ້ວບໍ່ປູນເຮົາ? ຍັງບໍ່? ຍັງໜ້ອຍດຽວ. ໂອເຄ ດຽວວ່າພໍ ເອົາ ກະທັກທາຍສະບາຍດີເດີພີ່ນ້ອງເດີ. ມີແຕ່ເຮົາຄື ສະບາຍດີ ພໍ່ແມ່ພີ່ນ້ອງ FC ມາຕັ້ງຕົວນີ້ ເບິດສູ່ຜູ້ສູ່ຄົນເນາະ ສູ່ໝ່ອງສູ່ບ່ອນ. ຍັງນີ້ ພໍ້ກັນກັບນ້ອງພອນໄຊ ຕອນເຊົ້າວັນຈັນພີ່ນ້ອງເນາະ. ມື້ນີ້ກໍໄດ້ມາແວ່ຫາທາງພໍ່ຊ່າງເຮົາກ່ອນພີ່ນ້ອງເນາະ. ມາຢູ່ໃນຄໍລະສ່ຳໃດ ຈັກວ່າຫຍັງນີ້ ມາຢູ່ໃນຄໍເດີ. ພົບພໍ້ກັນນະພີ່ນ້ອງເນາະ ຢູ່ເຮືອນພໍ່ຊ່າງນະພີ່ນ້ອງເດີ. ໄປ ເອົາລະ ດຽວພຸ້ນແຫຼະ ໄປຫາທາງລາວກ່ອນ ເຄື່ອງຂອງກໍເຕັມເບາະ ເອົາລົດນ້ອງຊາຍມາຄືເກົ່າພີ່ນ້ອງເອີຍ. ບໍ່ໄດ້ໄປ ເພິ່ນຢຸດວັນແມ່ ພັກວັນແມ່ວ່າຊັ້ນເນາະ. ເອົາຂອງກິນມາຝາກລາວມື້ນີ້ ວານນີ້ເຫັນຈົ່ມວ່າບໍ່ມີຂອງກິນ. ໄປ ໂອ້ ບໍ່ໄດ້ຢາແລ້ວ ສາຍຢຸດ ບໍ່ໄດ້ໄປໂຮງຮຽນພີ່ນ້ອງເອີຍ. ລົງໄປກິນນຳກັນ. ໄອ້ຕື່ນກາຍແລ້ວບໍ່? ມາ ມາ ເຈົ້າ ອໍ ເທຄານຮຽບຮ້ອຍເນາະ. ແມ່ນ ໂອ້ ຫາກະແລ້ວນີ້ແຫຼະ ຫາກະເທຊ້ຳນີ້ບໍ່? ແມ່ນ ເທກິນນີ້ແຫຼະ. ລູກຊາຍລະເມືອປ້າແຫຼະ. ອ້າວ ເມືອແລ້ວ ເມືອແລ້ວ ນອນບໍ່ຫຼັບແຕ່ຄືນນີ້ບໍ່? ໂອ້ ຢາກໃຫ້ພໍ່ມາສົ່ງແຕ່ເຊົ້າ ບໍ່ມີມາແຕ່ເຊົ້າມາເອົາ ແລ້ວກໍເມືອ. ໂກ ອ້ ແຕ່ວ່າຊິ ຮຽບຮ້ອຍ. ແມ່ນ ແມ່ນແລ້ວ ນີ້ແຫຼະ. ໃຊ່ວ່າຊິຢູ່ຮອດວັນທີອັນນັ້ນ ອັນນີ້ເນາະ. ອັນນີ້ແຫຼະ ຊິຢູ່ຖ້າເດີ. ບຸນທະວີກັບແລ້ວພີ່ນ້ອງເອີຍເນາະ. ກັບເຊົ້ານີ້ບໍ່? ແມ່ນ ຫວ່າງໃດນີ້ແຫຼະ ຫວ່າງສວຍນີ້ ໄດ້ລຸງອັນນັ້ນແຫຼະ ມາແຕ່ດົງຢາງມາຊ່ອຍ ແລ້ວກະເຮັດແລ້ວໄວແດ່ ມີແຕ່ເຮົາກະຊິຊ່ອຍເຮັດໄປ. ເພິ່ນວ່າເພິ່ນເປັນຫຍັງກໍຄືກັບ? ເຊື່ອຢາກເມືອນີ້ແຫຼະ ຢາກເມື່ອຍ ຈັກເພິ່ນວ່າເປັນຫວັດເປັນຫຍັງ ແຕ່ຈິງກະນອນເບິ່ງກະປົກກະຕິຢູ່ ພໍໃຫ້ກິນຢາ ເພິ່ນກະຍັງນັ້ນຢູ່ ລຸກກະກິນເຂົ້າກິນນ້ຳທຳມະດາ ຢາກເມືອນີ້ແຫຼະ ເຄີຍເຮັດວຽກເນາະ ມັນກະຄືເວົ້າຫັ້ນແຫຼະ ເຮັດງານມັນກະຈະທຸກແດ່. ຢ່າເພິ່ນ ເອົາ ເມືອແລ້ວພີ່ນ້ອງເນາະ ວ່າຢູ່ຄືບໍ່ເຫັນ. ກຳລັງວ່າຊິຖາມ ຄືວ່າເພິ່ນຍັງຢູ່ເຮືອນຢູ່ດອກ ຄືວ່າຍັງບໍ່ຕື່ນ. ຕື່ນແລ້ວ ເມືອ. ເອົາ ຢ່າເພິ່ນດອກຊະເນາະ. ພໍ່ກໍໃຫ້ເພິ່ນເມືອຊື້ບັດໂທລະສັບ 100,000 ມາເຮັດງານນຳພໍ່ນີ້ແຫຼະ. ໂຕນັ້ນກໍພໍດີສາມສີ່ ພໍດີ 500,000 ແຕ່ເພິ່ນກໍໃຊ້ນຳແດ່ ເມືອໃຫ້ນ້ອງແດ່ວານນີ້. ໂດຍ ເພິ່ນດີໃຈນຳແຫຼະ ເພິ່ນຢູ່ນຳ ຈັກມື້ໃດແລ້ວເພິ່ນເມືອ. ເພິ່ນວ່າຊິມາໃໝ່ອີກຢູ່ບໍ່? ຈັ່ງວ່າຫາແລ້ວໂຄງຫຼັງຄາກ່ອນວ່າ ໂຍ ເພາະວ່າໃຫ້ມາຊ່ອຍຕອນຂຶ້ນໄມ້ນີ້ແລ້ວວ່າ. ຫາແລ້ວໂຄງຫຼັງຄາ. ໂຄງຫຼັງຄາໂຕໃດ? ເຮືອນ ໂຄງຫຼັງຄາພໍ່ນີ້ແລ້ວ. ໂຄງຫຼັງຄາເຮືອນນະ. ແມ່ນ. ອ້າວ ແລ້ວໂຄງຫຼັງຄາຊິມາ. ຊິມາເມືອນຳແພດ ເພິ່ນຄ່ອຍວ່າບະ ແມ່ເລີຍຢອກວ່າ ໂອ້ຍ ບໍ່ຕ້ອງມາແລ້ວວ່າ ແລ້ວຫຼັງຄານີ້ວ່າ. ແມ່ເພິ່ນເລີຍຢອກ. ແມ່ນ. ກໍດຽວຊິມາຊ່ອຍຕອນນີ້ເນາະ. ແມ່ນ. ເອົາ ເອົາ ຄ່ຳກໍຖືວ່າ ຢ່າເພິ່ນດອກ ບໍ່ເປັນຫຍັງ. ເປັນຫຍັງ ມັນກໍບໍ່ຮູ້ຫຍັງລະ ເຮັດແນວໃດ. ຄືວ່າແຫຼະພີ່ນ້ອງເນາະ ກະຄື FC ຮູ້ຫັ້ນແຫຼະພີ່ນ້ອງເອີຍ. ແມ່ນ. ກໍບໍ່ຢາກເວົ້າຫຼາຍ. ເມື່ອວານນີ້ກໍຍັງມີປະເດັນຢູ່ພີ່ນ້ອງເອີຍເນາະ. ແມ່ນ. ເອົາ ຄືວ່າເພິ່ນພໍ່ພີ່ນ້ອງເອີຍເນາະ. ໃສ່ໂຕເຈົ້າເວົ້າໂບກນີ້. ແມ່ນ ໂບກ. ໂບກທາງໃນມັນ. ໂບກທາງໃນ. ກະຫ້ອງລະສອບເດ້ ບັດເຮົາກໍ່ເຮົາກໍໄລ່ ອັນນັ້ນ ໂຕເຮົາກໍ່ເຮົາກໍເບິດແຫຼະສອງສອບ ພໍດີສາມສອບ ພໍດີເປັນຫ້າສອບເລີຍ. ໂບກບາງໆໄປເນາະ. ແມ່ນ ວ່າງ່າຍກໍກັນແບບວ່າ ແມ່ນ ຢ້ານນ້ຳມັນອັນນັ້ນບໍ່? ແມ່ນ ຢ້ານນ້ຳມັນຊຶມ ໜຶ່ງມານ້ຳຊຶມ ສອງມາມັນກໍກັນ ທີ່ວ່າຄວາມແຂງແຮງຂອງມັນເດ້ນະ. ແຕ່ເອົາຄວາມແຂງແກ່ງນີ້ແຫຼະ. ໂດຍ. ກໍບັດໂຕນີ້ລະມີແຕ່ເອົາຫີນລົງໄວ້ບັດ ຖືວ່າເທຝາປິດເລີຍຈົບງານໂຕນີ້. ໂຕນີ້ລະເທສອງສອບປູນໄລ່ໃສ່ໂຕນີ້ ຍັງແຕ່ຊິໄປຊື້ຕື່ມໂຕກໍ່ ຫົກໂບກ ນີ້ກໍສ່ຳຫ້ອງນ້ຳຫ້ອງໜຶ່ງເດ້ນີ້. ແມ່ນ. ກໍ່ນີ້ນີ້ ມານີ້ກໍມັນກໍແມັດປາຍເດ້. ໂດຍ. ແມັດ 30 ມັນແມັດ 20 ນີ້ ວ່າໂຕນີ້ມານີ້ແມັດ 30 ໂຕນີ້ມານີ້ແມັດ 20. ວ່າມັນໂຕນີ້ແຫຼະ ໂຕນປູນເປືອງນ້ຳກໍເປືອງນ້ຳໂຕນີ້ເນາະ. ແມ່ນ ເພາະວ່າເຮົາເຮັດເກັບມາຈົມນີ້ ຄັນເຮົາເຮັດບໍ່ລະອຽດ ຍາມມັນ ເຮົາໃຊ້ຫຼາຍເດ້ ມັນເປັນບ່ອນນ້ຳຄ້າງເດ້ ບ່າວວັດໄຊຢູ່ນີ້ນະ. ຝົນຕົກມາຊື່ນີ້ສະມື້ນັ້ນກັບລູກນະ ແລ້ວຈຶ່ງວ່າເພິ່ນເມືອກະບໍ່ຕິເພິ່ນ ມື້ທຳອິດນີ້ກະເຮົາກໍ່ແຕ່ຮອບເຊົ້າເດ້. ຍັງໜັກຕິ. ຢ້ານວ່າເພິ່ນເມື່ອຍກະຢ່າເພິ່ນ ບໍ່ວ່າກັນ. ແຕ່ເພິ່ນ ຄັນວ່າຊິເມືອນາແຂກແລ້ວໂທບອກເຮົາວ່າ ມາເຮັດວຽກນາແຂກ ຈະເມືອເຮັດວຽກ ສົງໄສຕິດອັນ ຕິດເຮັດວຽກນາແຂກຢູ່ພຸ້ນນະ. ວ່າຢູ່ ໄປຕິດເຮັດວຽກ ຈຶ່ງຕິດຫຍັງແຫຼະເນາະ. ຈັ່ງວ່າ ພໍ່ກະບໍ່ທັນເວົ້າສະຫຼຸບ. ຕິດໝູ່ຕິດຄູ່ຢູ່ພຸ້ນບໍ່? ເຮົາກະຍັກໃຈຢູ່. ມີແຕ່ລ້າງອັນນັ້ນເບິດແລ້ວ ເຮົາກໍເຂົ້າໄປເກັບຕັດອັນນັ້ນແຫຼະ. ແລ້ວລະບໍ່ນີ້? ແລ້ວແລ້ວ ມີແຕ່ເຂົ້າໄປຫາແທ່ງເຫຼັກ ຕັດເຫຼັກ ຕັດແທ່ງ ມັດໂຄງ ເທ ນັກເທໂຕນີ້ບັດນີ້ເນາະ. ເທ ລອງເພື່ອຊິໄດ້ຍໍໃສ່ນະ. ເທເປັນແຜ່ນເດ້ ໜຶ່ງ ອໍ ສອງ ຊິເທ ສາມ ເຮັດຝາອັດເລີຍ. ແມ່ນ. ເອົາ ບໍ່ໄດ້ເອົາໄມ້ອັດຄືເວົ້າບໍ່? ບໍ່ແລ້ວ ເຮົາເທເປັນແຜ່ນໄວ້ພີ້ ເຮົາຍໍໃສ່ເດ້ ຍໍຈິກເລີຍເດ້. ອໍ ແຕ່ວ່າຊິເອົາໄມ້ອັດໂຕໃດຊະ? ໂຕເອົາໄມ້ອັດ ອັນອັດເຮົາມາເບິ່ງໂຕຝາເຮົາ ມັນບໍ່ພໍເດ້. ອັດເຮົາຕີໄມ້ຄ້ຳນີ້ເນາະ ແລ້ວເຮົາເອົາໄມ້ແປ້ນປູມານີ້ ເຮົາເທປິດເລີຍ ໄມ້ຢູ່ລຸ່ມປະເລີຍ. ບາດນີ້ເຮົາເບິ່ງໄມ້ເລີຍ ມັນເອົາເຂົ້າໄມ້ບໍ່ພໍ ເຮົາກໍເລີຍວ່າ ເທ ຊິເທປູນເຮັດເປັນຝາ ປິດເລີຍ ເປັນຝາເລີຍ ຍົກມາໃສ່ເອົາ ຈິກ. ອໍ ກະໄດ້ຄືກັນ. ໂອເຄ ຄືວ່າເຮົາຢາແລ້ວກະວາງລົງ. ໂດຍ ອ່ະ ຕາມໃຈດອກ. ແມ່ນ. ເທຈິກກະມັນ ແບບວ່າບໍ່ມີຫຍັງແນ່ນອນເນາະ. ແມ່ນໆ ບໍ່ມີຫຍັງແນ່ນອນ. ທຸກສິ່ງທຸກຢ່າງມີ ມາກວດຕົ້ນໄມ້ ບັດໄມ້ກໍຟ້າກໍ ປ່ຽນແປງພີ່ນ້ອງ. ແມ່ນ. ມັນ ກະຍາກໃຈຢູ່. ເພາະວ່າເຮົາຈະເຮັດໃຫ້ມັນແລ້ວຊະໂຕນີ້ ມີແຕ່ເອົາດິນເຂົ້າແລ້ວ ແລ້ວມີແຕ່ເຮົາຊິກໍ່ຫັ້ນນະ. ຖ້າມັນແຫ້ງເນາະ. ກະວ່າກໍ່ໄດ້ ເຮົາກໍກໍ່ ມັນເປັນປູນແດງເດ້ ບໍ່ກັນໃສ່ ບໍ່ແມ່ນປູນຂຽວເດ້. ໂດຍ. ປູນແດງ. ຄັບ ໄວຢູ່ດອກຕິ. ແມ່ນ. ແຫ້ງໄວຕິ. ຊິແຫ້ງໄວຢູ່ນະ. ເອົາມາກົບໃສ່ເປັນຮູບຮ່າງກໍ່ແລ້ວ ສັງກະສີກະໄລ່ໃສ່ເຈັດແຜ່ນໜຶ່ງເດ້. ບ່ອນເບິ່ງນີ້ກະຊິບໍ່ຍາວດອກ ເພາະວ່າມັນຊິມີມື້ໜ້າຫັ້ນນະ ເຮົາຈັ່ງຊິໄດ້ຕັດ ດຽວເອົາຕົງນັ້ນເອີ ນ້ອຍໆ ພໍໄດ້ໃຊ້ນີ້ແຫຼະ ທີມງານມາກໍພໍໄດ້ເຂົ້າ ເອື້ອຍນ້ອງມາ. ຖືວ່າຫ້ອງນ້ຳພໍ່ຊ່າງກໍມີການປ່ຽນແປງເລັກນ້ອຍພີ່ນ້ອງເນາະ ກັບປູນບໍ່ພໍເດີພີ່ນ້ອງເດີ ຜູ້ຫຼັກຜູ້ໃຫຍ່ຢາກຊ່ອຍເຫຼືອທາງພໍ່ຊ່າງເພິ່ນ. ຕອນນີ້ລາວຕ້ອງການ ທີ່ວ່າຕ້ອງການນີ້ຄື ສອບ ປູນ. ແມ່ນ. ຫົກສອບບໍ່? ບໍ່ ດຽວນີ້ຫັ້ນຂ້ອຍຊິໄປຊື້ເອົານີ້ປະມານຫົກສອບມາກໍ່ນະ. ເອີ ຊື້ມາກໍ່ກ່ອນ. ກໍ່ກ່ອນ ບໍ່ ຍັງບໍ່ມີນະ. ຍັງບໍ່ມີຕົວໂບກ. ແມ່ນ ກັບໂຄວິດ ເພາະວ່າເງິນຍັງເຫຼືອຢູ່ 7-8 ແສນນະ ເງິນຂອງພໍ່ຊ່າງ ເງິນຂອງຫ້ອງນ້ຳຫັ້ນນະ ເຫຼືອສ່ຳນັ້ນ ແລ້ວກໍຊິໄວ້ຊື້ຕະປອກຕະປູ ຂຶ້ນໂຄງຫຼັງຄາແດ່. ກໍເບິ່ງກັນໄປນີ້ແຫຼະ ເຮົາມາໄລ່ເບິ່ງຕົວຈິງ ເຮົາຄິດວ່າມັນຊິພໍ ມາເບິ່ງແລ້ວມັນກໍບໍ່ພໍ ເຮົາບໍ່ໄດ້ເຜື່ອຫັ້ນນະ ເພາະວ່າເອົາມາຫຼາຍ ເຮົາຄິດວ່າໜຶ່ງມາຢ້ານຝົນຕົກຫ້ຳ ເພາະວ່າເຮົາຍັງຢູ່ບ້ານນາແພກເດ້. ນະ ບັດນີ້ໃຊ້ຈ່າຍຫັ້ນໆນີ້ໆ ແຕ່ລະມື້ຄືເວົ້າຫັ້ນແຫຼະ. ເອີ ມັນກະ ມັນບໍ່ແນ່ນອນ. ຄືຜູ້ນີ້ນີ້ ຜູ້ທີ່ມັນຊື້ໃຫ້ນີ້ເປັນອັນ ຜູ້ອັນທີ່ວ່າໝູ່ເຮົາບໍ່? ແມ່ນ ຜູ້ໝູ່ຫັ້ນແຫຼະ. ຜູ້ນັ້ນ ຜູ້ທີ່ວ່າເພິ່ນຊ່ອຍຕົວນີ້ເນາະ. ຊ່ອຍຕົວນີ້ ເພິ່ນເນັ້ນໃສ່ ເພິ່ນວ່າບໍ່ໄດ້ມຸງກະຢ່າ ຂໍໄດ້ກໍ່ ແລ້ວກະອັນນັ້ນບໍ່ໄດ້ມຸງກະຢ່າເດີ ຂໍບັດຊື້ອັນສັງກະສີແດ່ ສັງກະສີກໍໄດ້ແລ້ວ ໄປປະຢູ່ພຸ້ນ ສັງກະສີເຈັດແຜ່ນ. ແຕ່ວ່າ ເປັນເຫຼັກ. ເພິ່ນວ່າໄດ້ສະທາງນະ ເພິ່ນວ່າເພິ່ນຍັງຊິຊ່ອຍອີກຢູ່ບໍ່ຊະ? ຈັ່ງວ່າເຮົາກໍຍັງບໍ່ໄດ້ລົມເພິ່ນຫັ້ນນະ ເພິ່ນກໍວ່າຟັງໄປກ່ອນ ເພິ່ນກໍສຸຂະພາບເພິ່ນກໍຍັງບໍ່ຢາກແຂງແຮງຫັ້ນນະ. ເພິ່ນກໍຍັງເຊັກຮ່າງກາຍເພິ່ນຢູ່ ເພິ່ນຊ່ອຍຮອດ 300 ເຮົາກໍດີໃຈນຳເພິ່ນຢູ່. ໂອ້ 300 6-7 ລ້ານເນາະ. ແມ່ນ ກໍພໍດີໄດ້ຫີນກັບຊາຍຫັ້ນເດ້. ເຫຼືອມາພໍດີໃສ່ຫ້ອງນ້ຳ ເຫຼືອຢູ່ 6-7 ແສນ. ຫ້ອງນ້ຳກໍຊື້ອຸປະກອນກໍເບິດຫຼາຍເຕີບໄດ໋. ແມ່ນ ພີ່ນ້ອງ. ເອົ້າ ໂຕນີ້ກໍເຈົ້າໄລ່ເບິ່ງ ເທົ່າໃດ 500 ມັນຕົກຢູ່ 500 ນີ້. ຄະແນນວ່າ ຄະແນນແບບເຮົາຍັງບໍ່ທັນມີຫຍັງ ແບບວ່າຊື້ເບິດທຸກຢ່າງເລີຍ ປະມານ 10 ປາຍລ້ານພຸ້ນບໍ່ ຮອດບໍ່? ເອີ ໝື່ນກວ່າບາດເນາະ. ຢາກວ່າໝື່ນແຫຼະ ແມ່ນໆ. ເພາະວ່າຫ້ອງນ້ຳ ແມ່ນ ມັນ ກໍຢ່າງເລີຍນະ. ແມ່ນ ມັນກໍແພງ ບໍ່ລວມຄ່າສ້າງໄດ໋. ແມ່ນ ແຕ່ໄດ້ດຶງເງິນຫ້ອງນ້ຳນຳເພື່ອນນ້ອງອູນ້ອງອີຫັ້ນ ມາເຂົ້າບ້ານກັບວົງກົບຫັ້ນນະ ເຂົາຊື້ແລ້ວຕົນ ເພາະວ່າມັນກະ ຄັນເຮົາບໍ່ຍາດເຮົາກໍຢ້ານມັນບໍ່ໄດ້ເດ້. ໂດຍ. ເງິນເຮົາໃຊ້ຄູ່ມື້ ມັນກໍເບິດໄປນຳຫັ້ນນະ. ມັນກໍຍາກໃຈຢູ່ ມີແຕ່ລ້າງອະນາໝອງອະນາໄມໄວ້ ແລ້ວກໍເຂົ້າໄປຕັດເຫຼັກແທກ. ເອົາຊະ ເຈົ້າ ຂອງກິນເດີ ມີປີ້ງປາດຸກກັບປີ້ງຕັບ ໂດຍ ປີ້ງອົວເດີ. ໂອ້ ຂອບໃຈເດີ ຂອບໃຈຫຼາຍໆ. ໂດຍ ໂດຍ ເຈົ້າ ເປັນຫຍັງ ເອົາໄວ້ໃຫ້ຢູ່ກິນ. ໂດຍ ແລ້ວລູກຊາຍເມືອແລ້ວປານນີ້ ເມືອກັບບ່າວວີ ຮອດແລ້ວຕິ? ແມ່ນ ຮອດແລ້ວປານນີ້. ໂອເຄຊະເນາະ ເຄື່ອງ ເຈົ້າ. ໄປພີ່ນ້ອງເອີຍ ຄືວ່າເພິ່ນຊິໄປມັດເຫຼັກເຮັດພາຕິບັດນີ້ເນາະ. ແມ່ນ ຊິຕັດເຫຼັກ ແທກເຫຼັກເຮັດພາຮຽບຮ້ອຍ. ເຮີ້ຍ ສຸກເອີຍ ອັນນີ້ຕົວນີ້ອະນາໄມ ແທກເບິ່ງຕັດ ຄືຊິ ເຈົ້າ. ຄັນວ່າງົບເບິດນີ້ກໍຢ້ານໄດ້ໄປເຮັດໂຕເຮືອນພຸ້ນແຫຼະກ່ອນ. ແມ່ນ ໄດ້ຂຶ້ນເຮືອນແຫຼະ. ເຮັດຫ້ອງນ້ຳກໍແລ້ວບໍ່ແລ້ວກໍ ປະກ່ອນ ຄືຕ້ອງໄດ້ປະເນາະ. ແມ່ນ ຕ້ອງ ສົມມຸດວ່າບໍ່ແລ້ວກໍຕ້ອງໄດ້ປະພີ່ນ້ອງ ປະ ເພາະວ່າງົບ ຄະແນນວ່າງົບເພິ່ນເບິດຫັ້ນນະ. ແມ່ນ ຄັນຄວາມໝາຍວ່າກໍ່ໄວ້ແລ້ວຕິດບານຕິດວົງກົບແລ້ວ ພໍວ່າເຮົາໄດ້ເຂົ້າຫັ້ນນະ. ພໍໄດ້ໃຊ້ງານກ່ອນ. ແມ່ນໆ ບໍ່ມີຫຼັງຄາກໍຢ່າ ແມ່ນ ກັນຈ້ອງເຮົາເນາະ. ແມ່ນ ເຮັດແນວໃດ? ມີແຕ່ຊື້ກັນຈ້ອງຫັ້ນແຫຼະມາປະໄວ້ ພໍໄດ້ ຄັນວ່າມັນເຂົ້າຕອນເວັນກະມັນແດດກະ ແມ່ນ ກັນຈ້ອງ. ເອີ ເຮົາເອົາໄມ້ກາດແລ້ວເອົາຜ້າຢາງປົກນຳ ຄັນວ່າມັນບໍ່ນັ້ນກະ ບາງເທື່ອ ພໍແຕ່ໄດ້ກໍ່ກ່ອນຊະຊັ້ນເນາະ. ແມ່ນໆ ໄດ້ກໍ່ກະຖືວ່າໂອເຄຢູ່ ເບິ່ງຄື ໄດ້ກໍ່ ບໍ່ໄດ້ສາບກະຂໍໃຫ້ໄດ້ກໍ່ແລ້ວເນາະ ກໍ່ກັບມຸງຫັ້ນແຫຼະ ພີ່ນ້ອງ. ແມ່ນ ຫ້ອງນ້ຳນີ້ກໍໄດ້ ໃສ່ ເອົາ ເຮັດໄປເທື່ອລະຂັ້ນຕອນເນາະ. ແມ່ນ ແລ້ວ ໃຈເຢັນໆ ບາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນຍັງເບິ່ງຢູ່ ພີ່ນ້ອງເອີຍເນາະ. ມື້ນີ້ເປັນມື້ທີສາມ ສາມມື້ນີ້ນະ ຊິ ໂດຍ ໂດຍ ເປັນຈັ່ງໃດກະຮອບແລງ ສາມ ສີ່ ເອົາ ໂອເຄຊະເນາະ ດຽວໃຫ້ທາງພໍ່ຊ່າງເພິ່ນໄປເຮັດວຽກເພິ່ນ ພີ່ນ້ອງເນາະ. ໂອເຄ ມາກັບສາວເບວຄືເກົ່າເນາະ. ໂດຍ ສອງຄົນຄືເກົ່າ ພີ່ນ້ອງເອີຍ. ໄດ້ ຖ້າຢູ່ຮົ່ມກໍໄດ້ ດຽວຈັກໜ້ອຍ 35 2 ແມັດ 40 35 ຕົວນີ້ລາວຫາກະເທ 2 ແມັດ 40 ເພິ່ນເຄື່ອງໄປທາງນັ້ນແຫຼະ. ປູນລາວເບິດຮຽບຮ້ອຍ ແຕ່ວ່າບລັອກນີ້ໜ້າຈະພໍເນາະ. ແມ່ນ 100 ກ້ອນ ບລັອກ ຍັງຊິເຫຼືອຢູ່ 100 ປາຍບໍ່ ປະມານ 200. ເຮັດຫ້ອງນ້ຳກໍປະມານໝ່ອງ 250 ປະມານນີ້ເນາະ. ແມ່ນ ປະມານນັ້ນແຫຼະ. ເພາະວ່າລາວຊື້ມາ 500. ແມ່ນ 500 ຂ້ອຍບໍ່ໄລ່ເບິດຢູ່ 100 ອັນນັ້ນ 160 ບໍ່ ຂ້ອຍກໍ່ ໂຕນະບໍ່? ແມ່ນ ມາບວກ ໂຕນີ້ບໍ່ໄດ້ໄລ່ເຂົ້າ ໂຕນີ້ມັນຢູ່ນຳມວນໂຕນີ້ 160 ມັນຍັງເຫຼືອຢູ່ 300 ເນາະ ມາໄລ່ 300 ປາຍ. ມາເບິ່ງໂຕນີ້ບັດ ກໍເບິ່ງກ່ອນ ບໍ່ຕອນບ່າຍພຸ້ນແຫຼະ ຕອນຈັກໂມງແລ້ວນີ້ວ່າຊິໄປເອົາປູນ ວ່າຊິໄປຊື້ປູນ ຊິປູນ ຊື້ຈັກຫົກສອບ ສອບໜຶ່ງ 80 10 ສອບກໍ 800,000 ເອົາຫົກສອບມັນຖືກເທົ່າໃດ ຫົກ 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 36 ບໍ່ ຄົນໃຊ້ ໂດຍ 360,000 ບໍ່ 360,000 ເງິນຫົກເຈັດແສນ ຊື້ນ້ຳມັນແດ່ ກ່ອນໄລ່ ບາງເທື່ອມັນກໍລືມ. ເອົາເນາະ ໄປ ຄ່ອຍເປັນຄ່ອຍໄປ ເຈົ້າ ສູ້ໆເດີ. ແມ່ນ ໂດຍ ພຸ້ນແຫຼະ ເຮົາກໍໄປວຽກກ່ອນບັດນີ້. ໂດຍ ເຈົ້າ ຄັນວ່ານັ້ນ ເຈົ້າ ມີຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກໍດຽວຈັ່ງວ່າກັນໃໝ່ເນາະ. ໂດຍ ເຈົ້າ ດຽວກໍຊິມາຖ່າຍໃຫ້ ແມ່ນ FC ໃຫ້ເບິ່ງທຸກມື້ຢູ່ພີ່ນ້ອງເນາະ ພໍໃຫ້ ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນເຫັນ ເພື່ອທາງພໍ່ຊ່າງໄດ້ຮັບການຊ່ວຍເຫຼືອວ່າຊັ້ນຊະພີ່ນ້ອງເນາະ. ໂຊລາເຊວນີ້ຂອງເຈົ້າເອງເດ້ນີ້ເນາະ. ແມ່ນ ເມື່ອກິນເຂົ້າກັບລູກເລີຍພຸ້ນ ບໍ່ເຫັນຮຸ່ງ ແລ້ວກໍເລີຍຊື້ 300,000 ປາຍ ຊື້ເມືອບ່ອນເຮືອນນ້ອງອູນ້ອງອີຫັ້ນແຫຼະ. ບັດເມືອເຫັນຫຼັງຄາກໍຊິເອົາເມືອຄືເກົ່າແລ້ວ ໄຟຟ້າກໍບໍ່ມີເດ້. ໂດຍ ຍາມເຮົາກິນເຂົ້າກິນນ້ຳກາງຄ່ຳກາງຄືນພໍໄດ້ໃຊ້ໄປ. ໂອເຄຊະ ໃຫ້ທາງພໍ່ຊ່າງເຮັດວຽກຕໍ່ຊະເດີ. ໂດຍ ໂດຍ ດຽວວ່າກັນ. ເຈົ້າ ໂອ້ ຂອບໃຈຫຼາຍໆເດີ. ໂດຍ ມາ ໄປຊະພີ່ນ້ອງເອີຍ ບາດນີ້ທາງນ້ອງບັດໄຊກໍຊິໄດ້ຂໍເດີນທາງໄປວຽກໄປງານກ່ອນພີ່ນ້ອງເນາະ ແລະຫ້ອງນ້ຳຫ້ອງໃນ. ໂອ້ຍ ສະບາຍດີເຈ້ສຸກ. ໂອ້ຍ ເຈົ້າ ເຈົ້າ ຫ້ອງນ້ຳຫ້ອງໃນເພິ່ນພີ່ນ້ອງເນາະ ຕອນນີ້ກະຍັງຂາດປູນກັບໂຖສ້ວມພີ່ນ້ອງເອີຍ. ໂຖສ້ວມນີ້ແພງບໍ່ເນາະ ຮອດບໍ່ພັນ? ບໍ່ຮອດຫວາ ບໍ່ຮອດ 1000 ບາດເນາະ ປະມານ 400-500 ນີ້ບໍ່? ນີ້ນະ ປະມານສອງບໍ່ ຫຼືສາມນີ້ແຫຼະ ສອງສາມແສນຕິ. ແມ່ນ ເອົາ ໂອເຄຊະພີ່ນ້ອງເນາະ. ບາງເທື່ອມີຜູ້ຫຼັກຜູ້ໃຫຍ່ຢາກຊ່ວຍຢາກຊ່ອຍທາງພໍ່ຊ່າງກໍຍິນດີເດີພີ່ນ້ອງເດີ ຮ່ວມທຳບຸນນຳກັນພີ່ນ້ອງເນາະ ເອົາບຸນນຳກັນ ຊ່ອຍເພິ່ນກະແຕ່ບຸນແຕ່ອັນນັ້ນເພິ່ນແຫຼະພີ່ນ້ອງເນາະ ກະຢາກຊ່ອຍຢູ່ ຄັນວ່ານ້ອງບັດໄຊມີກະ ຄັນວ່າມັນຂາດ ຄັນບໍ່ມີອີ່ຫຼີກະເບິ່ງໄປພີ່ນ້ອງເນາະ ບາງເທື່ອກໍຊິຈົກເງິນໂຕເອງນີ້ແຫຼະ ຊື້ໂຖສ້ວມໃຫ້ລາວ ບາງເທື່ອພໍໄດ້ໃຊ້ນຳລາວພີ່ນ້ອງເນາະ ຂະໜາດມັນບໍ່ແພງພີ່ນ້ອງເອີຍ. ເອົາ ມີແຕ່ວ່າສຳລັບຄລິບນີ້ຂໍລ່ຳລາເດີພີ່ນ້ອງເດີ ຢູ່ດີມີແຮງພີ່ນ້ອງເອີຍ ໂຊກໝານລ່ຳລວຍ ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ສຳລັບຄລິບນີ້ລ່ຳລາແລ້ວ ສະບາຍດີ ສະບາຍດີ.